ພີ່ນ້ອງ, ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າບ່ອນທີສອງແລ້ວເນາະ ໃນເວລາບ່າຍໂມງ 45 ນາທີເນາະ. ຕອນນີ້ກຳລັງສັ່ງລູກເນາະ ສັ່ງລົດບ່າວກຸ້ງກະກຳລັງໄປຖາມໄປເຈລະຈາເບິ່ງວ່າມີຈັກຕັນເຂົ້າລວມຢູ່ໃສເນາະ ເພາະວ່າມື້ນີ້ສະຫຼໍກັບບ່າວກຸ້ງມາຕັກເຂົ້າແຫ້ງເຂົ້າລວມເນາະ. ກຳລັງມາສັ່ງລົດ ເພາະວ່າມາຕື່ມແຕ່ລູກ ເພາະວ່າແມ່ຕັກອີກບ່ອນໜຶ່ງເຕັມແລ້ວເນາະ ເຫຼືອແຕ່ລູກບໍ່ພໍນ້ຳໜັກ ກໍເລີຍໄດ້ມາຕື່ມຢູ່ນີ້. ໂອ້ຍ ຢູ່ນີ້ກໍບໍ່ພໍລົດດອກ. ຮະ ຢູ່ນີ້ ຢ້ານໄດ້ເຂົ້າໄປສາງຢູ່ດອກ. ເອົ້າ ມີຈັກຕັນລະ? ອາຍຸຊ່ອງເກົ່າ ມັນຊິບໍ່ນີ້ບໍ່? ບໍ່ພໍນ້ຳໜັກຄືເກົ່າ ຕົວລູກກະ ວາສະໜາ ໄປໃສກໍບໍ່ພໍນ້ຳໜັກ. ຈັ່ງໃດກໍຕັກເບິ່ງກ່ອນເນາະ ຂາດເຫຼືອຈັ່ງໃດຄ່ອຍໄປຕື່ມອີກຢູ່ສາງ ຢູ່ອຸດອນທານີເນາະທຸກຄົນ. ເປັນຈັ່ງໃດດຽວສະຫຼໍຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງວ່າຈະພໍນ້ຳໜັກບໍ່ ຫຼືວ່າຊິໄປມາຈັ່ງໃດ ມີການວາງແຜນແບບໃດເນາະ ດຽວແຈ້ງໃຫ້ພໍ່ແມ່ FC ຮູ້ອີກເທື່ອໜຶ່ງ. ໄປກ່ອນລະ ບາຍບາຍ.